ເປັນຈອງໄທ ອັນ ຄືມັນເອົາຈອງໄທ. ໄຟມັນເກີດມາຈາກໃສ ໄຟນີ້? ມັນເກີດມາແຕ່ເຮືອນໃຫຍ່ນັ້ນແຫຼະ ເຮືອນນັ້ນ ບ່ອນເຮົາໃຊ້ອັນນັ້ນ ໄຟຟ້ານັ້ນແຫຼະ ໃສ່ກະດານບໍ່? ໂອ້ ເຮືອນໂຕໃຫຍ່ນີ້ກະ 8 ຄູນ 8 8 ຄູນ 8 ແຕ່ເຮືອນນ້ອຍນີ້ກະ 6 ຄູນ 4 ໂດຍ ໃຫຍ່. ນີ້ກໍຍັງໄໝ້ເບິດເລີຍນີ້. ໂອ້ ໄຟມັນໂຫດຮ້າຍອີ່ຫຼີໃດ໋ນີ້. ມີລົດໄຖນຳ ສ້າງຄວາມເສຍຫາຍນີ້ຫຼາຍລ້ານເຕີບເລີຍ. ເບິດເລີຍ. ອັນນີ້ເພິ່ນເກັບມານີ້ເປັນແມັດເປັນແມັດນີ້ພີ່ນ້ອງ ເປັນທອງ ລົດຈັກ ລົດຈັກຮອນດ້າຄັນໃດນີ້ ກາຮອນດ້າຈົນໄໝ້. ໂດຍ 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 ແລ້ວກະຢາກໃຫ້ອັນ ອ້າວເນາະ ຂອບ ກ່າວສະບາຍດີພໍ່ແມ່ພີ່ນ້ອງ ສະບາຍດີເບິດທຸກຄົນ. ມື້ນີ້ກະມາຕາມນັດຕາມໝາຍພີ່ນ້ອງ ແຕ່ວ່າຕັ້ງໃຈຢາກມາກໍຄືມື້ວານນີ້ ມື້ວານນີ້ ແຕ່ວ່າຕອນກັບມາແຕ່ເມືອງນອງ ໄປຊື້ເຄື່ອງຂອງມາແລ້ວ ມັນຄ່ຳມັນມືດ ກໍເລີຍມາເລືອກມາມື້ນີ້. ກໍຄືຕອນນີ້ຊິມາເອົາເຄື່ອງມາມອບນະ ມູນລະຄ່າລວມທັງໝົດ 3,856,000 ກີບ ປະມານນີ້ແຫຼະ ຄືວ່າ 3,856,000 ກີບ ກໍຄືມີເງິນສົດ ແລ້ວກໍເຄື່ອງຂອງທີ່ເຮົາຊື້ມານະ ເຕັມຫຼັງລົດຢູ່. ກໍຄືເປັນອັກຄີໄພສອງສາມມື້ຜ່ານມານັ້ນ ທີ່ມື້ບ່າວຮຽງຖ່າຍລົງເຟສບຸກຫັ້ນ ໄຟໄໝ້ເຮືອນຫຼັງນີ້. ສະບາຍດີອ້າຍ. ນີ້ເດ້ ຈະໂດນລວດເດ້. ເສຍດາຍເສົາເຮືອນ. ໄດ້ຫຍັງແດ່? ບໍ່ໄດ້ໄດ້ຫຍັງເລີຍບໍ່? ບໍ່ ໝົດເລີຍ ມີແຕ່ໝໍ້ໝົດນັ້ນແຫຼະ. ຄົນເນາະ ຄົນກໍໝົດແລ້ວ ຄົນຢູ່. ຮູ້ວ່າມັນເກີດຈາກຫຍັງໄຟໄໝ້? ບໍ່ເລີຍ ເກີດເປັນເຮືອນນີ້ມັນແຕກ ຈັກມັນມັດສາຍ. ໂອ້ ໜ້າຈະແມ່ນອັນໄຟຟ້າລັດວົງຈອນ ມັນລະເບີດ ລະເບີດຂຶ້ນມາແລ້ວກໍແບບຕັ້ງໂຕບໍ່ທັນເລີຍ. ມີຄົນຢູ່ບໍ່? ມີຄົນຢູ່. ຄົນບໍ່ເປັນຫຍັງຕິຄົນ? ຄົນບໍ່ເປັນຫຍັງຕິພວກເພິ່ນ? ບໍ່ ນອນແລ້ວເຂົາເປັນປຸກ. ຕອນກຳລັງນອນເລີຍພີ່ນ້ອງເອີຍ ໃຄແຕ່ວ່າມີຄົນມາປຸກ. ໂອ້ ເຂົາບໍ່ໄດ້ປຸກເສັດເລີຍ. ໂອ້ ເສຍດາຍພວກເສົາເຮືອນ. ໝົດເລີຍເດ້ ແປ້ນນີ້ ແປ້ນເຮືອນ ທຸກຫຼັງເຮືອນໝົດນີ້ ເຂົາມ້ຽນໃສ່ດິນ. ຄືແບບວ່າທາງພື້ນນີ້ກໍມັນຈະມີພວກໄມ້ແປ້ນ ກໍສ່ຳວ່າໄຟໄໝ້ຫຼັງໜຶ່ງ ແຕ່ມັນຄູນສອງເລີຍ ເປັນສອງຫຼັງເລີຍ. ອັນນີ້ເຮືອນຄົວ ເຮືອນຄົວ ຫຼື ເຮືອນໃຫຍ່ ແລ້ວກໍມີເສົາເຮືອນພວກໄມ້ທີ່ວ່າເຂົາກອງໄວ້ຢູ່ທາງລຸ່ມ ທາງນີ້ເສົາ ທາງໄມ້ ທຸບຫາງມັນເລີຍນະ ໝົດເລີຍ. ເຂົາຢາກເອົາເມືອຍັງສອງສາມມື້ ແຕ່ບໍ່ທັນ. ໄມ້ລູກເຂີຍ ເອົາ ໄມ້ລູກເຂີຍເພິ່ນບໍ່ໄວ້ນະ ໄມ້ລູກເຂີຍແຕ່ບ້ານພູນນີ້ນະ ພໍ່ຜູ້ສຸກ ຫົວອີລັນ. ມັນຈະເກີດຈາກໄຟຟ້າລັດວົງຈອນ ເພາະວ່າແດດແຮງປີນີ້ນັ້ນ ເປັນປີອັກຄີໄພເດ້ ເພາະວ່າເຫັນໄຟໄໝ້ນີ້ຫຼາຍເຫດ ຫຼາຍບ່ອນ. ບໍ່ເລືອກເລີຍນະນີ້. ຕອນນີ້ເຂົາເຈົ້າໄປຢູ່ໃສຕອນນີ້? ນີ້ ພັກແຖວນີ້ ເຂົາເຮືອນເຮົາເອງ. ໂອ້ ເພາະວ່າຕົ້ນໄມ້ນີ້ກໍຕາຍເບິດເລີຍ. ນີ້ ເຮົາກໍຍັງເຕັບຢູ່ ຍັງຢູ່ສອງວານ ເກືອບແລ້ວ ເຮົາພຸ້ນໄປຕັດລຳມັນຢູ່ໄຮ່. ໄປຫາເພິ່ນກ່ອນໄປ. ສອນລຸງຈະໂດນນີ້ ໂປະ ໂປະໄປ. ສະບາຍດີ. ກຳລັງກິນເຂົ້າ ກຳລັງກິນເຂົ້າ. ລົດເຂົ້າໄດ້ບໍ່ທາງນີ້? ມາທາງນີ້ໄດ້ບໍ່? ໄດ້ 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 ເບິ່ງ ເບິ່ງ ໄດ້ ໄດ້. ເອົາເຄື່ອງມາພີ້ກ່ອນກໍໄດ້ ເອົາເຄື່ອງມາທາງພີ້ກ່ອນ. ຮຽບຮ້ອຍ. ແລ້ວກໍເລີຍ ຕອນນີ້ເອົາເຄື່ອງລົງຮຽບຮ້ອຍແລ້ວ ກໍມີຫຼາຍຢ່າງຢູ່ພີ່ນ້ອງ ມີຜ້າຫົ່ມ ມີເສື່ອນອນ ໝອນ ສາດ ແລ້ວກະເຄື່ອງໃຊ້ ເຄື່ອງກິນ ມີເຂົ້າສານ ເກືອ ແປ້ງນົວ ໝາກເຜັດ ເຄື່ອງໃຊ້ກໍມີມີດ ມີພ້າ ມີຄົກ ມີສາກ ໄຂ ມັນກໍມີຫຼາຍຢ່າງຫັ້ນແຫຼະ. ຖາມຫາເຈົ້າຂອງ. ສະບາຍດີ. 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 ໂອ້ ຜູ້ນີ້ບໍ່? ຜູ້ນີ້ແຫຼະ ເຮືອນບ່າວ. ເປັນຫຍັງກັບອ້າຍ? ອ້າຍເອີ້ນວ່າແນວໃດ? ນ້າບ່າວ. ນ້ອງພໍ່. ອ້າວ. ອ້າວ ເປັນນ້ອງຂອງຊາຍຂອງພໍ່ບໍ່? ເອີ ນ້ອງຊາຍຂອງພໍ່. ພໍ່ຫຼານນີ້ກໍອ້າຍຄຽງນັ້ນແຫຼະ. ໂດຍ ໂດຍ ໂດຍ. ໄຟມັນເກີດມາຈາກໃສ ໄຟນີ້? ມັນເກີດມາແຕ່ເຮືອນໃຫຍ່ນັ້ນແຫຼະ. ເຮືອນນັ້ນ ບ່ອນເຮົາໃສ່ອັນນັ້ນ ໄຟຟ້ານັ້ນແຫຼະ. ໃສ່ກະດານບໍ່? ໂອ້ ອາດຊິເປັນເກີດຈາກໄຟຟ້າລັດວົງຈອນ. ໂອ້ ແມ່ນແລ້ວ. ມີໃຜແດ່ຢູ່ເຮືອນຕອນທີ່ເກີດໄຟໄໝ້ຫັ້ນ? ມີເດັກນ້ອຍ ລູກຊາຍ. ມີແຕ່ເດັກນ້ອຍ. ເອີ. ບໍ່ ນ້ອຍກໍນ້ອຍ. ຄົນບໍ່ເປັນຫຍັງບໍ່ ຄົນນະ? ເອີ ກໍນີ້ມັນຢູ່ຕາລາງ ມັນຂູດຢາງໂບງ. ຜູ້ໜຶ່ງນອນ ສອງ ໂດຍ ອ້າຍນອນ ແຕ່ວ່າຄົນບໍ່ເປັນຫຍັງ. ພໍດີມື້ນັ້ນນັ້ນ ຄືຫຼານກໍບໍ່ໄດ້ຢູ່ ລົງໄປເມືອງເຊໂປນ ພໍດີເຫັນຄົນທາງບ້ານນັ້ນແຫຼະ ເພິ່ນສົ່ງຮູບມາໃຫ້ນະ. ແມ່ນ. ກໍເລີຍລະດົມທຶນໄດ້ມາຢູ່ 3 ລ້ານກວ່າກີບ ແລ້ວກໍເຮົາໄປຊື້ເຄື່ອງຂອງທີ່ຈຳເປັນມາໃຫ້ ແບບມາໃຫ້ອັນກ່ອນ ແລ້ວກໍມີເງິນສົດນຳເລັກນ້ອຍນະ. ແມ່ນ. ເພາະທາງເຮົາກໍບໍ່ໄດ້ມີເວລາຊິມາທາງພີ້ ມັນກໍອີກສອງສາມມື້ນີ້ກໍຈັດງານດອງນ້ອງສາວ ກໍເລີຍບໍ່ໄດ້ມີເວລາມາເບິ່ງ ມາຖ່າຍຊ້ຳ. ພໍດີມີແຕ່ເຫັນຮູບເຂົາເຈົ້າສົ່ງມາໃຫ້ ແລ້ວກໍໂພສແບບວ່າລະດົມທຶນ. ຄົນໃນເຮືອນມີຈັກຄົນເກາະ ທັງເບິດໃນເຮືອນ? ທັງໝົດນີ້ກໍເຈັດ. ເຈັດຄົນເນາະ. ຕົວແປດນະ. ມີແຊມຢູ່ກັບບ້ານ ລາວເຊີງ ພຸ້ນ ໂອ້ ພຸ້ນແມ່ນເຈີ ເຈັດ ເຈັດ ພຸ້ນ. ເດ້ ລົດທາງເມືອງເຂົາກໍລົງມາ ເຕັມເມືອງລະເຈີ ເຊີງກັບບ້ານ. ເສຍດາຍໄມ້ນະພີ່ນ້ອງ ໄມ້ນະເບິດເລີຍ ຈົນແບບບໍ່ຍັງເລີຍ. ໄປໄມ້ເຂົາເລີຍ. ໄມ້ຢູ່ລຸ່ມນີ້ກໍສອງຫຼັງເຮືອນ. ໂອ້ ໄມ້ຢູ່ລຸ່ມນີ້ສອງຫຼັງຄາເຮືອນ. ບໍ່ ຫຼັງຄາໜຶ່ງ ໃນຊ່ອງກັນເຮືອນຄົວ ກັນເຮືອນຄົວຕິດ. ຕາກະດຸງຄົວນີ້ກໍບໍ່ບານ ກໍແຕ່ອະຫຼວງຕົງປືນໄດ້ບານຫຼັງດົກ. ໂອ້ ກໍສີ່ອັນ. ເອີ ກໍໄປສີ່ຫຼັງເຮືອນ. ໂດຍ ໂດຍ. ທີ່ສຸກ ເຄື່ອງລູກ. ບ້ານພູນ ຄົນບ້ານພູນ. ເຮືອນນີ້ເຮືອນໃຫຍ່ບໍ່ເຮືອນ? ເຮືອນໃຫຍ່ນະ ເຮືອນໂຕໃຫຍ່ນີ້ກໍ 8 ຄູນ 8. 8 ຄູນ 8. ແຕ່ເຮືອນນ້ອຍນີ້ກໍ 6 ຄູນ 4. ໂດຍ. ເຮືອນໃຫຍ່ 15 ເສົາ. ອັນ ມີຄົນມາດັບໃຫ້ບໍ່ ຫຼືວ່າມັນຕ້ອງດັບເອງ? ດັບເດ້ ດັບເພີງເຂົາ. ເອີ ລົດດັບເພີງເຂົາມາດັບໃຫ້. ເອີ ເຂົາມາຊ່ອຍ ເຂົາຊ່ອຍ ເອີ ແຕ່ດັບເພີງພວກຈອນເຂົາ. ທາງເຮືອນຢູ່ເທິງກໍ ຄົນຢູ່ບ້ານກໍເຂົາລວມໝົດ ເຂົາຊ່ອຍ ແຕ່ບໍ່ແພ້ ດັບບໍ່ດັບ ໄຟໄໝ້ແລ້ວ ຫົດແນວໃດບໍ່ດັບ. ດັບເພີງມາຊ່ວຍໄດ້ສອງສາມຄັນລົດມາໄປຕັກນ້ຳຈັ່ງໄດ້. ມັນບໍ່ປິດ ດັບບໍ່ໄດ້ເລີຍ. ຄືວ່າແລ້ວໄຟແບບມັນລະເບີດແລ້ວມັນລຸກຂຶ້ນມາແຮງເລີຍ ມັນ ແຮງເລີຍ ບໍ່ທັນ ເຂົາຂຶ້ນແລ້ວເຂົາໂຕນລົງ ຢ້ານໄໝ້ໂຕຍ ຂຶ້ນຮອດນ້ຳກໍຂຶ້ນບໍ່ໄດ້ເລີຍ. ໂດຍ ຮອດນ້ຳໃຫ້ມັນແລ່ນໃສ່ ນີ້ເໝາະ ຄົກອັນນີ້ກໍໄໝ້ໝົດ ບໍ່ຕິ ເຄື່ອງນີ້ກໍບໍ່ມີຈັກເມັດເລີຍ ໄດ້ໝົດເລີຍ. ບໍ່ຕິໄມ້ແຫ້ງ ບໍ່ຕິໄມ້ເປັນ ເປ້ນີ້ ຫ້ວຍ ໝົດ. ບໍ່ໄດ້ຫຍັງເລີຍເນາະ. ແຕ່ມີດ ນີ້ ອັນນີ້ກໍທັນແລ້ວນີ້ ເສື້ອ ສາດນອນ ອັນນີ້ເຄື່ອງນີ້ ເຄື່ອງມີແຕ່ຢູ່ບ້ານນີ້ມາຊ່ວຍ. ໂດຍ ໂດຍ ໂອ້ ເຄື່ອງເຮົາ ບໍ່ທັນໄດ້ຫຍັງຈັກຢ່າງເລີຍ. ໂດຍ ບໍ່ໄດ້ເລີຍ ເຄື່ອງໃຊ້ໝົດ. ສະບາຍດີ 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 ສະບາຍດີນາຍ ເຈົ້າເອີຍ. ໂອ້ ພີ່ນ້ອງເອີຍ ຈົນແບບ ເບິ່ງ ຂໍເບິ່ງກ່ອນໜ້ອຍໜຶ່ງ. ອັນນີ້ຄືພວກເປັນຂະໜາດໝໍ້ນີ້ ນີ້ກໍຍັງໄໝ້ເບິດເລີຍນີ້. ໂອ້ ໄຟມັນໂຫດຮ້າຍອີ່ຫຼີໃດ໋ນີ້. ເບິ່ງພວກ ໂອ້ ພີ່ນ້ອງເອີຍ ໄໝ້ຈົນເບິດ ຈົນ ຜູ້ ອັນນີ້ກໍໜ້າຈະແມ່ນພວກເງິນພວກທອງບໍ່ຈັກ ເງິນ. ໂອ້ ກາຍເປັນກົວໄປເລີຍພີ່ນ້ອງເອີຍ. ພວກກະໂຕກອີ່ຫຍັງ ອັນເປັນພວກທອງ ທອງແດງ. ມີລົດໄຖນຳ ສ້າງຄວາມເສຍຫາຍນີ້ຫຼາຍລ້ານເຕີບເປັນ ເບິດເລີຍ. ອັນນີ້ເພິ່ນເກັບມານີ້ເປັນເມັດ ເປັນເມັດນີ້ພີ່ນ້ອງ ເປັນທອງ. ຂໍອະນຸຍາດຈັບເດີພີ່ນ້ອງ. ໂອ້ ອັນນີ້ເປັນເງິນ ເປັນເງິນຫົວໜ້ານະພີ່ນ້ອງ. ໂອ້ ເສຍດາຍເງິນນີ້ນະພີ່ນ້ອງ ເປັນແຜ່ນເລີຍນີ້. ເບິດເລີຍ. ອັນນີ້ກໍຄືຢູ່ຈຸດໃຈກາງເຮືອນເລີຍນີ້ນະ. ຢູ່ໃນເຮືອນທາງນີ້ໜ້າຈະເປັນເຮືອນຄົວ ທາງນັ້ນເປັນເຮືອນໃຫຍ່ ແລ້ວກໍມີອັນໄມ້ແປ້ນຄົບຫຼັງໜຶ່ງ ໄມ້ແປ້ນຂອງລູກເຂີຍມາໄວ້ຢູ່ຕາລາງ ສຸດທ້າຍກາຍເປັນຖ່ານເບິດ. ປ້າດ ພີ່ນ້ອງເອີຍ ເບິດຄຳຊິເວົ້າ. ກະຖາມວ່າຮູ້ຈັກບໍ່ ກະບໍ່ແມ່ນຜູ້ອື່ນຜູ້ໄກເດ້. ອັນນີ້ກະເປັນເຮືອນຂອງລູກຊາຍຂອງລຸງ ອັນນັ້ນກະເປັນເຮືອນຂອງລູກຊາຍຂອງລຸງ ເພາະວ່າປ້ານີ້ເປັນເອື້ອຍຂອງແມ່ນະ ແລະອ້າຍຜູ້ທີ່ບໍ່ໃຫ້ສຳພາດນະ ເປັນລູກຂອງປ້າອີກ ແລ້ວກະຜູ້ນີ້ນະເປັນນ້ອງຊາຍຂອງລຸງນະ ກະບໍ່ແມ່ນຜູ້ອື່ນຜູ້ໄກ ແຕ່ບໍ່ຮຽງກະພໍດີຕິດງານແດ່ ກະເລີຍບໍ່ມາເບິ່ງ. ອັນມື້ໄຟໄໝ້ນີ້ແມ່ນສອງມື້ກ່ອນ. ໂຊກດີທີ່ສຸດກໍຄືແບບອັນຄົນບໍ່ເປັນຫຍັງຫັ້ນນະ. ໂອ້ ພີ່ນ້ອງເອີຍ ທາງລຸ່ມພັດມັນເປັນພວກອັນ ພວກໄມ້ແກ່ນຍາງໂບງນີ້ເຂົາເຈົ້າກອງໄວ້ ແລ້ວບັດນີ້ມັນລະເບີດ ລະເບີດໃສ່ອັນກອງໄຟ ກອງໄມ້ເລີຍ ມັນກະລຸກລາມມາແບບກະທັນຫັນເລີຍນະ ຄືທີ່ເຫັນນີ້ແຫຼະ. ສະພາບນະພີ່ນ້ອງ ຈົນແບບໝຸ່ນອຸຍປຸຍເລີຍ. ອັນນີ້ກໍເປັນເຮືອນຫໍ ແຕ່ວ່າຍັງທັນທີ່ດັບໄດ້. ອັນນີ້ກໍເປັນເຮືອນອີກຫຼັງໜຶ່ງ ບ່ອນເຂົາເຈົ້າໄວ້ເຮືອນຫໍນະ. ເບິ່ງທາງນີ້ກໍກາຍເປັນຖ່ານ. ອັນນີ້ປຸ້ຍ ເປັນປຸ້ຍທີ່ເຂົາເຈົ້າອັນໃສ່ໄມ້ວິກ. ອໍ ພີ່ນ້ອງ ອັນນີ້ກໍຍາງໂບງ ໜ້າຈະແມ່ນຂູດແລ້ວເລີຍ. ອັນນີ້ໂຮງສີ ໂຮງສີເຂົ້າ ລົດໄຖ ລົດຈັກ ພຸ້ນແຫຼະ ລົດຈັກທາງພຸ້ນ ໄປເບິ່ງກ່ອນ. ລົດຈັກນີ້ກະເບິດ. ເສົາກໍມີແຕ່ເສົາໃຫຍ່ໆ ສ້າງຄວາມເສຍຫາຍນີ້ກະຫຼາຍຮ້ອຍລ້ານພຸ້ນແຫຼະ. ສະເພາະເຮືອນນີ້ກະ ມັນກະໃຫຍ່ ໃຫຍ່ພໍແຮງແລ້ວ ເມື່ອກີ້ນີ້ເຮືອນນັ້ນນະ. ແລ້ວກະມີພວກອັນເຮືອນຄົວອີກ ແລ້ວກະເປັນເງິນແບບເງິນເກັບ ເງິນຫ້າງບໍ ເງິນແບບເງິນເກົ່າເກັບສະໄໝບູຮານນັ້ນ. ສຸດທ້າຍມາເປັນຂີ້ເຖົ້າເບິດ. ບໍ່ມີໃຜຢາກໃຫ້ມັນເກີດ ແຕ່ມັນເກີດ ມັນກໍຕ້ອງຮັບໄດ້ພີ່ນ້ອງ. ນີ້ລົດໄຖລົດຈັກນະ ສອງຄັນ ພີ່ນ້ອງເອີຍ. ລົດຈັກ ລົດຈັກຮອນດ້າຄັນໃດດຽວນີ້ ກາຮອນດ້າຈົນໄໝ້ຈົນເບິດ. ອັນນີ້ກໍຄືສາຍໄຟ ສາຍໄຟເຂົ້າເຮືອນ. ບໍ່ຮູ້ວ່າຕອນນີ້ເຂົາເຈົ້າຕັດຖິ້ມແລ້ວບໍ່? ເອີ ຕັດຖິ້ມແລ້ວນະ ຕັດຖິ້ມຮຽບຮ້ອຍແລ້ວ. ບໍ່ຮຽງຂໍອ່ານລາຍຊື່ຜູ້ປະກອບສ່ວນ ມີອັນພໍ່ຢູ່ຕ່າງປະເທດ ເພິ່ນໃຫ້ 2 ລ້ານກີບ ແລ້ວກະຈອຍ 300,000 ກີບ, ເອື້ອຍຜູ້ໜຶ່ງເພິ່ນກໍບໍ່ນາມ ກະ 250,000 ກີບ ແລ້ວກະແນດ 200,000 ກີບ, ຄຳແກ້ວ 200,000 ກີບ, ສີດາ ເປັນນ້ອງຂອງບໍ່ຮຽງ ກະ 150,000 ກີບ ແລ້ວກະຜູ້ຮ້ານຂາຍໂທລະສັບເມືອງນອງ 150,000 ກີບ, ເຂັມພອນ ເອື້ອຍເຂັມພອນ ອາຈານເຂັມພອນນີ້ແມ່ນ 100,000 ກີບ ແລ້ວກະມະນີຈັນ 100,000 ກີບ, ມາລາຍວັນ 100,000 ກີບ, ສູງ 100,000 ກີບ, ທອງຄຳ 50,000 ກີບ ແລ້ວກະໄຊສະຫວັນ 50,000 ກີບ ແລ້ວກະບໍ່ຮຽງຕື່ມໃສ່ໃຫ້ຮອດອັນຕາມຈຳນວນ 160,000 ກີບ, ລວມທັງໝົດແມ່ນ 3,856,000 ກີບ. ແລະ ລາຍຈ່າຍທີ່ເຮົາຊື້ມື້ນີ້ ລາຍຊື່ເຄື່ອງທີ່ເຮົາຊື້ມື້ນີ້ມີເສື່ອນອນສາມເຄືອ ເຄືອລະ 190,000 ເປັນ 570,000 ແລ້ວກະພັດລົມ 200,000 ກີບ, ຄົກ 45,000 ກີບ, ອັນຄຸ 40 ສອງອັນ 80,000 ກີບ, ສາດປູພື້ນນີ້ແມ່ນສາມພື້ນ ພື້ນ 70 210,000 ແລ້ວກະໝອນສອງສົບ ສົບ 80 160,000, ຜ້າຫົ່ມກາງສອງພື້ນ ພື້ນ 140,000 280,000, ອັນຜ້າຫົ່ມໃຫຍ່ນີ້ແມ່ນ 180,000 ພື້ນໜຶ່ງ, ແປ້ງນົວສາມປົງ ປົງ 17 51,000 ກີບ, ເກືອໜຶ່ງຖົງ ຖົງ 50,000 ກີບ, ໝາກເຜັດ 1 ໂລ 70,000 ກີບ, ຂະໜົມໄຂ່ 40,000 ກີບ, ເຂົ້າສານໜຶ່ງສອບ 610,000, ໄຂ່ໄກ່ໜຶ່ງມັດ 270,000, ຈອກຢາງ 10 ໜ່ວຍ 45,000 ກີບ, ສາກ 20,000 ກີບ ແລ້ວກະພ້າໃຫຍ່ 70,000 ກີບ, ມີດນ້ອຍ 25,000 ກີບ ແລ້ວກະໂອ 24,000 ກີບ, ແຟັບ 29,000 ກີບ, ສະບູ 27,000 ກີບ. ລວມທັງໝົດທີ່ເຮົາຊື້ແມ່ນ 3 ລ້ານກັບ 56,000 ກີບ ແລະ ບັດນີ້ຍອດທີ່ເຮົາໄດ້ ເຮົາລະດົມທຶນມາແມ່ນ 3,856,000 ກີບ ແລະ ສ່ວນເຮົາຊື້ເຄື່ອງແມ່ນ 3 ລ້ານກັບ 56,000 ກີບ ແລະ ຕອນນີ້ເງິນຍັງຄ້າງຢູ່ນຳບໍ່ຮຽງຢູ່ 800,000 ກີບ ແລ້ວຊິມອບເປັນເງິນສົດເລີຍ ໃຫ້ເພິ່ນຖືເອົາ ເພິ່ນຢາກຊື້ຫຍັງເພິ່ນກໍຊື້ເອົາເອງ ເພາະວ່າເຮົາບໍ່ຮູ້ຊິຊື້ຫຍັງ ແຕ່ອັນນີ້ເປັນການຊ່ວຍເຫຼືອເບື້ອງຕົ້ນ. ທ່ານໃດທີ່ວ່າຢາກຊ່ວຍ ເຫັນຄອບຄົວນີ້ ໜ້າສົງສານຄອບຄົວນີ້ຢາກຊ່ວຍ ກໍບໍ່ຮຽງກໍຍິນດີເປັນສະພານບຸນໃຫ້ກັບຄົນຄືເກົ່າ ເພາະວ່າຄົນເຮົານະ ບໍ່ມີໃຜຢາກໃຫ້ພັງໃຫ້ເປັນແບບນີ້ ແຕ່ວ່າກໍລະນີທີ່ວ່າມັນເປັນແລ້ວ ເຮົາກໍທຳໃຈພີ່ນ້ອງເອີຍ ກໍສົງສານເພິ່ນຢູ່ ເພາະວ່າເຮັດເຮືອນມາກວ່າຊິໄດ້ນີ້ ສະສົມໄມ້ເທື່ອລະເຊັນ ເຊົ່າເທື່ອລະລຳ ກວ່າຊິໄດ້ເປັນເຮືອນ ບັດເຮັດເປັນເຮືອນແລ້ວກໍໄຟໄໝ້ຊ້ຳ ບັດນີ້ໄຟໄໝ້ຄັ້ງນີ້ນະ ມັນເປັນໄຟໄໝ້ແບບວ່າສາມຫຼັງຄາເຮືອນເລີຍ ເພາະວ່າມີໜຶ່ງເຮືອນໃຫຍ່ ສອງເຮືອນຄົວ ສີ່ຫຼັງຄາ ສີ່ຫຼັງ ມີອັນໄມ້ທີ່ສະສົມມາຢູ່ ສອງຫຼັງ ແລ້ວກໍເປັນເຄື່ອງຂອງທີ່ວ່າເປັນເຄື່ອງຮ້າງ ເຄື່ອງເກົ່າ ເປັນເງິນເກົ່າເງິນຫຼຽນ ກໍຫຼາຍຢ່າງ ເອົາໄປຫຍັງບໍ່ໄດ້ເລີຍ ເອົາແຕ່ເຄື່ອງຄາຄິງໄປພີ່ນ້ອງ ກະຕາຍຕົນເພິ່ນຢູ່ ເຫັນມື້ນັ້ນກະ ໂອ້ ຈົນນ້ຳຕາຕົກຫັ້ນແຫຼະ ມື້ອັນຄົນໃນບ້ານນີ້ເພິ່ນສົ່ງຄລິບມາໃຫ້ບໍ່ຮຽງໄປລົງ ລົງແລ້ວກໍຄືແບບມີຫຼາຍຄົນສົນໃຈ ກໍເລີຍຮັບລະດົມທຶນມາ ມາເປັນສະພານບຸນໃຫ້ກັບເພິ່ນ ກະບໍ່ຮຽງກໍຊິວ່າຈັ່ງໃດ ຕອນນີ້ມີເງິນສົດຢູ່ ລົງແລ້ວຢູ່ 800,000 ກີບ ເຫຼືອເຮົາຊື້ເຄື່ອງຂອງມື້ນັ້ນ ເພາະວ່າເງິນທຳອິດມັນບໍ່ຮອດ ແລ້ວເຮົາກໍເລີຍເອົາເງິນບໍ່ຮຽງນະຕື່ມໃສ່ໃຫ້ຮອດ 800,000 ໜຶ່ງ ສອງ ສາມ 800,000 ອັນນີ້ເປັນເງິນສົດ 800,000 ກີບ ຊິມອບເງິນສົດໃຫ້ເພິ່ນເລີຍ ແລ້ວກໍເຄື່ອງຂອງເລັກນ້ອຍ ໂດຍ ແລ້ວກໍຢາກໃຫ້ອັນອ້າວເນາະ ຂອບໃຈຜູ້ໃຫຍ່ໃຈບຸນ ແລະ ຂອບໃຈຄົນລາວເຮົາທຸກຄົນ ແລະ ກໍຄົນທັງໂລກແຫຼະທີ່ວ່າຊ່ວຍໃນຄັ້ງນີ້ນະ ຂອບໃຈເພິ່ນ ຂອບໃຈໄດ້ບໍ່? ໂດຍ ກະເພິ່ນຂອບໃຈບໍ່ເປັນນຳ ບໍ່ຮຽງເອງກະຕ້ອງຂໍອວຍພອນໃສ່ໃຫ້ ຫ້ອັນ FC ແລ້ວກໍໃຫ້ຜູ້ໃຫຍ່ໃຈບຸນທຸກທ່ານເດີ ທີ່ວ່າໃຫ້ບ່າວຮຽງມາເປັນສະພານບຸນໃນຄັ້ງນີ້ນະ ກໍຂອບໃຈເພິ່ນຫຼາຍໆ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາສະຈາກໂລກໄພໄຂ້ເຈັບ ຊ່ວຍສ່ຳນີ້ກໍຂໍໃຫ້ໄດ້ຫຼາຍກວ່ານີ້ ເປັນຮ້ອຍໆເທົ່າ ພັນເທົ່າພຸ້ນແຫຼະ. ຈັ່ງໃດກໍປີໃໝ່ປີນີ້ກໍໃຫ້ສຸຂະພາບແຂງແຮງເດີພີ່ນ້ອງ. ມີແຕ່ເອົາເຄື່ອງນີ້ໄປໄວ້ເລີຍບັດນີ້. ຕອນນີ້ໃຫ້ເພິ່ນເອົາເຄື່ອງຂອງໄປໄວ້. ຝົນກໍຢາກຕົກອີກແລ້ວພີ່ນ້ອງເອີຍ ໝ່ອງຊິຢູ່ກໍບໍ່ມີ ໃຕ້ຕົ້ນເພິ່ນຢູ່. ເຕະໝຸນເອົາໄປເກະ ເອົາໄປເກະ ໝຸນເອົາໄປເກະ. ມາກະຕະໄມນີ້ຊໍເລີຍເລີຍ ເລື່ອງຕະໄມ ເອົາເລີຍຕົວປາ ລອກເລື່ອງຕະໄມເຍອະເລີຍນີ້ ຕົວເລະຄືໃສ່ ຕົວດອກດູເຫັນລະບໍ່ດອກ ບໍ່ຮຽງກະສ່ວນເບື້ອງຕົ້ນກໍບໍ່ຮູ້ຊິຊື້ຫຍັງຊ່ວຍຫຍັງ ເພາະວ່າບໍ່ຮຽງກໍບໍ່ໄດ້ມາມື້ໄຟໄໝ້ ແລ້ວກໍບໍ່ໄດ້ມາສຳພາດມາຖາມກ່ອນວ່າຊິເອົາຫຍັງ ເພິ່ນຈຳເປັນຕ້ອງໃຊ້ຫຍັງ ມີແຕ່ເຮົາຄິດວ່າພວກນີ້ມັນສົມມາພາຄວນແລ້ວ ເຮົາກໍເລີຍຈັດການຊື້ກ່ອນ. ອັນນີ້ກໍເປັນການຊ່ວຍເຫຼືອເບື້ອງຕົ້ນອີກພີ່ນ້ອງ ຢ້ຳເຄື່ອງຂອງແບບບໍ່ເຫຼືອຫຍັງເລີຍ ຄືທີ່ພີ່ນ້ອງເຫັນນັ້ນແຫຼະ ເປັນໝໍ້ເປັນອີ່ຫຍັງກໍໄໝ້ເບິດເລີຍ ໄມ້ມັນຊອດ ມັນຂາດ. ທາງນີ້ກໍຍັງເຫຼືອແຕ່ເຖົ້າຖ່ານ ເປັນເຖົ້າ ເປັນຂີ້ເຖົ້າ. ພີ່ນ້ອງເອີຍ ໜ້າເຫັນໃຈເພິ່ນຢູ່ ແຕ່ວ່າເຮົາກໍຊ່ວຍເທົ່າກຳລັງເຮົາແຫຼະ ເພາະວ່າຕັ້ງໃຈໄປຊື້ມື້ວານນີ້ ແລ້ວບໍ່ຮຽງກໍມີແຕ່ປະກອບສ່ວນຢູ່ແສນປາຍ ນ້ອງດາ 150,000 ເພາະວ່າຕື່ມໃຫ້ມັນຮອດ 800,000 ນະ ຄັນຊື້ເຂົ້າກໍໄດ້ຢູ່ສອບໜຶ່ງ. ກໍຮຽບຮ້ອຍແລ້ວພີ່ນ້ອງ ຕອນນີ້ກໍຄືມອບເຄື່ອງມອບຂອງຮຽບຮ້ອຍແລ້ວ. ເອົາ ຈັ່ງໃດກໍຂອບໃຈພີ່ນ້ອງຄືເກົ່າເດີ ທີ່ໃຫ້ບໍ່ຮຽງມາເປັນທຸລະໃຫ້ ມາເປັນສະພານບຸນໃຫ້ໃນຄັ້ງນີ້ນະ ກໍຂອບໃຈພໍ່ແມ່ພີ່ນ້ອງກັນເບິດທຸກຄົນ ແລະ ບໍ່ຮຽງກໍຂໍປິດຈົບຄລິບໄວ້ພຽງສ່ຳນີ້ກ່ອນ. ຖ້າວ່າຜູ້ໃດສົນໃຈຢາກເຮັດບຸນ ຢາກເຮັດທານ ຢາກບໍລິຈາກເຄື່ອງຂອງ ກໍຍິນດີຕ້ອນຮັບເດີ. ຂອບໃຈຫຼາຍເດີພີ່ນ້ອງເດີ ໄປກ່ອນ. ຊ່ອຍແດ່ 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 ລົດດັບເພີງເມືອງນອງ.